ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດສຳມາສຳພຸດທະເຈົ້າ, ຂໍນອບນ້ອມພະທຳຄຳສັ່ງສອນ, ຂໍນອບນ້ອມພະສົງຜູ້ປະຕິບັດດີປະຕິບັດຊອບ, ຂໍຖວາຍຄວາມເຄົາລົບນັບຖືພໍ່ແມ່ຄູບາອາຈານ, ເພື່ອນສະຫະທຳມິກ ແລະ ກໍຈະເລີນພອນຍາດຕິທຳຍາດໂຍມ. ໃນເຊົ້ານີ້ ອາດຕະມາພາບ ພະລິນ ສຸຈິດໂຕ ກໍຈະມາໃຫ້ຂໍ້ຄິດໃນການໃຊ້ຊີວິດ, ໃນການໃຊ້ຊີວິດ, ດຳລົງຊີວິດຢ່າງໃດໃຫ້ມີສິນໃຫ້ມີທຳ, ດຳລົງຊີວິດຈັ່ງໃດໃຫ້ມີຄວາມສຸກ, ໃຫ້ມີຄວາມຈະເລີນ. ພະພຸດທະອົງ, ພະພຸດທະເຈົ້າເພິ່ນໄດ້ຕັດພະທຳມະເທດສະໜາໄວ້ຫຼາຍໆກັນ, ຫຼາຍໆຕອນ, ຫຼາຍໆບົດ, ຫຼາຍໆບາດ. ມື້ນີ້ພະອາຈານກໍຊິໄດ້ຍົກທຳມະມາງ່າຍໆ ຫົກຂໍ້ເນາະ, ຫົກຂໍ້ກໍເພື່ອທີ່ຈະມາເປັນເຄື່ອງມືໃນການໃຊ້ຊີວິດໃຫ້ມີຄວາມສຸກ. ໜຶ່ງ ການເພິ່ງພາຕົນເອງ. ຫຼັກໆກໍຄືໃຫ້ເພິ່ງພາຕົນເອງ. ຢ່າງທີ່ພາສາບາລີໄດ້ຕັດໄວ້ວ່າ ອັດຕະຫິ ອັດຕະໂນ ນາໂຖ, ຕົນແລເປັນທີ່ເພິ່ງຂອງຕົນ. ບຸກຄົນໃດກໍຕາມເນາະ ທີ່ເກີດຂຶ້ນມາບົນໂລກໃບນີ້ແລ້ວ ກໍຕ້ອງໄດ້ເພິ່ງພາຕົນເອງຢ່າງເປັນແທ້ແນ່ນອນ. ຄວາມໝາຍກໍຄືໃນທ້າຍທີ່ສຸດແລ້ວ ບໍ່ມີໃຜທີ່ຈະຊ່ວຍເຫຼືອເຮົາໄດ້ເທົ່າທີ່ກັບເຮົາຊ່ວຍເຫຼືອເຮົາເອງ, ແມ່ນບໍ່ ອອກຕົນຍາດໂຍມ? ກ່ອນທີ່ຈະຮຽກຮ້ອງຂໍຄວາມຊ່ວຍເຫຼືອຈາກໃຜນີ້ ເຮົາຕ້ອງລົງມືເຮັດ, ເຮົາຕ້ອງລົງມືທຳ, ສ້າງຄວາມເຂັ້ມແຂງດ້ວຍຕົນເອງກ່ອນ. ຖ້າບໍ່ໄຫວແທ້ໆ, ເຮັດບໍ່ໄດ້ແທ້ໆ, ທຳບໍ່ໄດ້ແທ້ໆ, ເຮັດບໍ່ໄດ້ແທ້ໆ, ຄ່ອຍຂໍຄວາມຊ່ວຍເຫຼືອຈາກຜູ້ອື່ນ. ແຕ່ທັງນັ້ນທັງນີ້ ຜູ້ອື່ນເຂົາກະອາດຈະບໍ່ຊ່ວຍເຫຼືອເທົ່າທີ່ເຮົາຕ້ອງການໄດ້. ກະເປັນພໍ ຖ້າຄິດເປັນເປີເຊັນກະ 100 ເປີເຊັນກະໄດ້ຢູ່ 20 ເປີເຊັນ ຫຼື 20 ເປີເຊັນເນາະ ຍາດໂຍມຍາດຕິທຳ, ກໍເປັນທຳມະດາ. ອັນນີ້ກໍຄືຢ່າງທີ່ພະພຸດທະເຈົ້າລະ ເພິ່ງພາຕົນເອງດີທີ່ສຸດ. ສອງ ອຳນາດຂອງຈິດ, ອຳນາດຂອງໃຈ. ອຳນາດຂອງຈິດ, ອຳນາດຂອງໃຈນີ້ສຳຄັນເນາະ ໂຍມພໍ່ໂຍມແມ່. ໃຈເປັນນາຍ, ກາຍເປັນບ່າວ. ຄວາມໝາຍກໍຄືທຸກສິ່ງທຸກຢ່າງນີ້ນະ ເລີ່ມຕົ້ນຈາກຄວາມຄິດນະ, ເລີ່ມຕົ້ນຈາກຄວາມຄິດ, ຄິດດີ, ເວົ້າດີ, ທຳດີ, ຊີວິດເຮົາກໍຈະດີ. ຖ້າໃຈເຮົາຄິດດີ, ເຮົາກໍຈະມີຄວາມສຸກ, ຊີວິດກໍຈະໄປໃນທາງທີ່ດີ. ແຕ່ຖ້າໃຈເຮົາຄິດລົບ, ຖ້າໃຈເຮົາຄິດລົບນີ້ນະ, ກາຍ ແລະ ການກະທຳຂອງເຮົານີ້ກໍຈະເປັນໄປຕາມນັ້ນ. ຄວາມທຸກ ຫຼື ຄວາມສຸກນີ້ລ້ວນແລ້ວແຕ່ເກີດມາຈາກໃຈຂອງເຮົາເອງ. ໃຈເຮົາປຸງແຕ່ງ, ໃຈເຮົາຄິດ. ບາງຄູ່ບາງຄົນກໍເຫັນໜ້າກັນປຶບ ຄິດລົບປັບ, ຍັງບໍ່ທັນໄດ້ຢ້ຽມຢາມຖາມຂ່າວ, ຍັງບໍ່ທັນໄດ້ເວົ້າໄດ້ຈາ, ຍັງບໍ່ທັນໄດ້ໂອ້ໄດ້ລົມກັນ. ບາງຄົນກະຮູ້ໜ້າບໍ່ຮູ້ໃຈ. ຢ່າໄວ້ໃຈທາງ, ຢ່າວາງໃຈຄົນ, ດຽວຈະຈົນໃຈຕົນເອງເນາະ. ອັນນີ້ຄືຄວາມຄິດ, ອຳນາດຂອງຈິດ, ອຳນາດຂອງໃຈ. ສາມ ກໍຄືພິດຮ້າຍຂອງຄວາມຄຽດແຄ້ນ. ອັນນີ້ສຳຄັນເດີ ໂຍມພໍ່ໂຍມແມ່ໂຍມພີ່. ຄວາມຄຽດແຄ້ນນີ້ນະສຳຄັນເນາະ. ການທີ່ເຮົາເກັບຄວາມຄຽດແຄ້ນໄວ້ໃນໃຈຫຼາຍໆນີ້ ມັນເຮັດໃຫ້ເຮົານີ້ນະເປັນທຸກ ໂຍມພໍ່ໂຍມແມ່ໂຍມພີ່. ເພາະວ່າຫຍັງ? ຄວາມຄຽດແຄ້ນນີ້ຄືປຽບສະເໝືອນກັບໄຟ ໂທສະຂີນາ ໂມຫະຂີນາ ນີ້ ປຽບສະເໝືອນກອງໄຟທີ່ມັນເລົ້າຮ້ອນໃນຈິດໃນໃຈຂອງເຮົາ. ການເກັບຄວາມຄຽດແຄ້ນໄວ້ໃນໃຈກໍຄືກັບການທີ່ເຮົາຈັບຖ່ານໄຟຮ້ອນໆນີ້ນະ. ໂຍມພໍ່ໂຍມແມ່ໂຍມພີ່ສັງເກດ, ຖ້າເຮົາໄປຈັບຖ່ານໄຟ ຫຼືວ່າຈັບສິ່ງໃດທີ່ຮ້ອນໆນີ້ ມັນກໍຈະເຮັດໃຫ້ເຮົານີ້ຢູ່ຍາກເນາະ, ມືເຮົາພອກເຮົາໂພງ. ປຽບສະເໝືອນເຮົາຈັບຖ່ານໄຟຮ້ອນໆ ເພື່ອຫຍັງ? ເພື່ອຫວັງຈະແກ່ງໃສ່ຄົນອື່ນ. ເຮົາຈັບທ່ອນໄຟ ຫຼືວ່າແທ່ງເຫຼັກນີ້ນະ ເພື່ອທີ່ຈະແກ່ງໃສ່ຄົນອື່ນນັ້ນນະ. ເຮົານີ້ຮ້ອນກ່ອນແລ້ວ, ເຮົານີ້ມືຜຸພອງກ່ອນແລ້ວ. ຄົນອື່ນນີ້ ເຂົາອາດຈະຫຼົບໄດ້, ເຂົາອາດຈະຫຼີກໄດ້, ມັນຈະບໍ່ຖືກເຂົານະ. ຄົນທີ່ ເສຍຫາຍ, ຄົນທີ່ເຈັບ, ຄົນທີ່ຜິດຫວັງກໍຄືເຮົາ. ຄົນອື່ນເນີ້ຍ ເຂົາອາດຈະຫຼົບໄດ້, ເຂົາອາດຈະຫຼີກໄດ້, ແຕ່ຄົນທີ່ເສຍຫາຍ, ຄົນທີ່ເຈັບ, ຄົນທີ່ປວດກໍຄືຕົວເຮົານີ້ແຫຼະ, ຕົວເຮົາເອງນີ້ແຫຼະ. ຄວາມໝາຍໃນການທີ່ມີຄວາມຄຽດແຄ້ນ ຫຼື ຄວາມຊັງເນີ້ຍ ມັນຈະເຜົາໄໝ້ຂອງເຮົາເນີ້ຍ, ທຳລາຍຈິດໃຈຂອງເຮົາເອງເດີ ໂຍມພໍ່ໂຍມແມ່. ຄວາມຄຽດແຄ້ນນີ້ມັນເຮັດໃຫ້ເຮົານະ ຈິດໃຈຂອງເຮົາເລົ້າຮ້ອນ, ທຳລາຍຈິດໃຈຂອງເຮົາ ແລະ ກໍຍັງທຳລາຍຈິດໃຈຂອງຄົນອື່ນອີກ. ເພາະສະນັ້ນແລ້ວ ການໃຫ້ອະໄພຈຶ່ງເປັນການທີ່ດີທີ່ສຸດ. ການໃຫ້ອະໄພນີ້ບໍ່ແມ່ນເຮົາຍອມແພ້ເດີ ແຕ່ມັນຄືການປ່ອຍວາງເນາະ, ການປ່ອຍວາງຕົນເອງອອກຈາກຄວາມທຸກນະ. ໂຍມພໍ່ໂຍມແມ່ ເຮົາຄິດເບິ່ງວ່າ, ເຮົາຄິດເບິ່ງ, ເຮົາຄິດດູວ່າ ຖ້າເຮົາຈັບທ່ອນເຫຼັກແດງໆເນາະ, ເຮົາຈັບຂຶ້ນມາແລ້ວແກວ່ງໃສ່ຄົນອື່ນ, ແກວ່ງໃສ່ຄົນອື່ນ, ມືເຮົາເປັນຈັ່ງໃດ? ມືເຮົາຜຸເຮົາພອງ, ແຕ່ເຮົາບໍ່ຈັບແທ່ນເຫຼັກນັ້ນ, ເຮົາປ່ອຍວາງເນາະ. ເປັນຈັ່ງໃດ? ເຮົາກໍບໍ່ເຈັບ, ເຂົາກໍບໍ່ເຈັບ, ເຮົາກໍບໍ່ເຈັບ. ຫຼັກໆກໍຄືຕົວເຮົານີ້ແຫຼະ. ອີກຢ່າງໜຶ່ງ, ຄຳສອນທີ່ກ່ຽວຂ້ອງກັບເວນເນາະ, ຂໍ້ນີ້ກໍຄືຄ້າຍໆແບບເວນຍ່ອມລະງັບດ້ວຍການບໍ່ຈອງເວນ. ຄວາມຄຽດແຄ້ນບໍ່ສາມາດດັບດ້ວຍຄວາມຄຽດແຄ້ນໄດ້, ແຕ່ດັບດ້ວຍຄວາມເມດຕາ. ເມດຕານີ້ສຳຄັນສຸດເນາະ. ເຮົາມີຄວາມເມດຕາ, ເຫັນອົກເຫັນໃຈຜູ້ອື່ນ, ເຫັນອົກເຫັນໃຈຜູ້ອື່ນ. ເພາະສະນັ້ນແຫຼະ ກໍຂໍ້ນີ້ກໍເປັນສິ່ງທີ່ສຳຄັນ. ຄວາມຄຽດແຄ້ນນີ້ປ່ອຍວາງ, ຈົບທີ່ເຂົາ, ເບົາທີ່ເຮົາ, ດີທີ່ສຸດເນາະ ໂຍມພໍ່ໂຍມແມ່ໂຍມພີ່. ແລະ ສີ່ ການຢູ່ກັບປັດຈຸບັນ. ແນ່ນອນຢູ່ແລ້ວ, ການຢູ່ກັບປັດຈຸບັນນີ້ຄືມີຄວາມສຸກ. ອະດີດທີ່ຜ່ານມາກໍໃຫ້ມັນຜ່ານໄປ, ອະນາຄົດທີ່ຍັງມາບໍ່ເຖິງກໍບໍ່ຕ້ອງໄປຄິດມັນຮອດ. ຢ່າອາໄລອາວອນກັບອະດີດເລີຍ, ຢ່າໄປກັງວົນກັບອະນາຄົດເລີຍ. ຈົ່ງດຳລົງຊີວິດຢູ່ກັບປັດຈຸບັນໃຫ້ມີສະຕິ, ໃຫ້ມີສະຕິນະ. ອະດີດຄືສິ່ງທີ່ຜ່ານມາ, ສິ່ງທີ່ຜ່ານໄປແລ້ວ ແລະ ກໍບໍ່ສາມາດໄປແກ້ໄຂສິ່ງທີ່ຜ່ານມາໄດ້. ສ່ວນອະນາຄົດກໍຄືສິ່ງທີ່ຍັງມາບໍ່ຮອດ, ສິ່ງທີ່ຍັງມາບໍ່ເຖິງ. ການຈົມຢູ່ກັບສອງສິ່ງສອງຢ່າງນີ້ ມີແຕ່ຈະເຮັດໃຫ້ເຮົານີ້ເກີດຄວາມທຸກ ແລະ ຄວາມກັງວົນຈິດໃຈ, ເຮັດໃຫ້ເຮົານີ້ເປັນທຸກ. ໂຍມພໍ່ໂຍມແມ່ໂຍມພີ່, ດີທີ່ສຸດກໍຄືເຮັດມື້ນີ້ໃຫ້ດີທີ່ສຸດ ຫຼືວ່າຢູ່ກັບປັດຈຸບັນ, ເພາະວ່າປັດຈຸບັນນີ້ສຳຄັນທີ່ສຸດນະ. ບໍ່ມີສິ່ງໃດທີ່ຈະສຳຄັນກວ່າປັດຈຸບັນ. ເມື່ອວານກໍຄືອະດີດ, ມື້ອື່ນກໍຄືອະນາຄົດເນາະ, ກໍເປັນເລື່ອງທຳມະດາ ໂຍມພໍ່ໂຍມແມ່ໂຍມພີ່. ແລະກໍຂໍ້ທີຫ້ານີ້ກໍສຳຄັນ, ກົດແຫ່ງກຳ. ພະພຸດທະເຈົ້າເພິ່ນໄດ້ຕັດໄວ້ວ່າ ກຳມຸນາ ວັດຕະຕິໂລໂກ, ສັດໂລກຍ່ອມເປັນໄປຕາມກຳນະ ໂຍມພໍ່ໂຍມແມ່ໂຍມພີ່ນະ. ເຮົາສັງເກດເບິ່ງເນາະ, ຄົນຄູ່ມື້ນີ້ກຳຕິດຈະໂລດໄວໆເນາະ. ກຳກໍຄືການກະທຳ, ເຮັດດີຍ່ອມໄດ້ດີ, ເຮັດຊົ່ວຍ່ອມໄດ້ຊົ່ວ. ທຸກສິ່ງທີ່ເກີດຂຶ້ນກັບຊີວິດຂອງເຮົານີ້ ລ້ວນແຕ່ເປັນຜົນມາຈາກການກະທຳຂອງເຮົາເອງ ໃນອະດີດ ແລະ ໃນປັດຈຸບັນ. ບໍ່ມີໃຜທີ່ຈະກຳນົດຊີວິດເຮົາໄດ້ແນ່ນອນຈາກຕົວເຮົາເອງນະ. ແມ່ນບໍ່ ໂຍມພໍ່ໂຍມແມ່ໂຍມພີ່? ບາງຄົນນີ້ເຂົ້າວັດເນາະ, ເຂົ້າວັດຟັງເທດຟັງທຳ, ແຕ່ຈິດໃຈນີ້ກໍຍັງຫ່າງຈາກສິນ ຫ່າງຈາກທຳ. ບາງຄົນເຂົ້າວັດຟັງທຳ ໄປລົດນ້ຳໝາກຮາກນ້ຳມົນ, ໄປໃຫ້ຄູບາອາຈານສູດລົດນອກລົດນ້ຳ, ໄປສະເດາະເຄາະຕໍ່ຊະຕາ, ກັບມາຍັງເປັນຄົນຄືເກົ່າ. ຍ້ອນຫຍັງ? ຍ້ອນຢູ່ທີ່ຕົວເຮົາເອງ. ໃນເມື່ອເຮົາບໍ່ປ່ຽນຕົວເຮົາເອງ, ໃນເມື່ອເຮົາບໍ່ປ່ຽນແປງຕົວເຮົາເອງ ກໍຄືເກົ່າຫັ້ນແຫຼະ. ເຈົ້າຊິເຂົ້າວັດຟັງເທດຟັງທຳ, ເຈົ້າຊິໄປສະເດາະເຄາະຕໍ່ຊະຕາ, ອາບນ້ຳໝາກຮາກນ້ຳມົນ, ຈະເສີມບຸນເສີມບາລະມີຈັ່ງໃດ, ຖ້າເຈົ້າບໍ່ປ່ຽນແປງ ກໍຍັງຄືເກົ່າ. ເພາະສະນັ້ນລະ ຕົວນີ້ມັນສຳຄັນ ເຮົາຕ້ອງປ່ຽນທີ່ຕົວເຮົາເອງ. ຢ່າງພະພຸດທະເຈົ້າບອກວ່າ ບໍ່ມີສິ່ງໃດທີ່ຈະສາມາດປ່ຽນເຮົາໄດ້ ນອກຈາກຕົວເຮົາເອງ. ເຮົາຕ້ອງປ່ຽນຕົວເຮົາເອງ ເຖິງຈະໄດ້ ເຖິງຈະດີ ເຖິງຈະເປັນເນາະ ແມ່ນບໍ່ ໂຍມພໍ່ໂຍມແມ່ໂຍມພີ່? ຄວາມຈິງບາດນີ້ນະ ຂໍ້ທີຫົກກໍຄື ຄວາມຈິງຂອງທຳມະຊາດ ເວົ້າພາສາບາລີກໍຄືອະນິດຈັງ. ສິ່ງໃດສິ່ງໜຶ່ງທີ່ເກີດຂຶ້ນເປັນທຳມະດາ ສິ່ງນັ້ນຍ່ອມມີຄວາມດັບໄປເປັນທຳມະດາ. ຖ້າພາສາບ້ານເຮົາກໍຄືມີເກີດ ມີແກ່ ມີເຈັບ ມີຕາຍ ການລົ້ມຫາຍຕາຍຈາກ. ຖ້າຜູ້ໃດບໍ່ຢາກຕາຍກໍຄືບໍ່ຕ້ອງເກີດ. ບອກໃຫ້ຮູ້ເຖິງຄວາມໝາຍຄວາມສຳຄັນກໍຄື ຂໍ້ນີ້ກໍຄືເວົ້າເຖິງຄວາມບໍ່ທ່ຽງ ຄວາມບໍ່ທ່ຽງຂອງໂລກໃບນີ້. ບໍ່ມີສິ່ງໃດທີ່ຈະຈີລັງຢັ້ງຢືນ, ບໍ່ມີສິ່ງໃດທີ່ຈະເປັນຊັບສິນເງິນທອງ, ຊື່ສຽງ, ຄວາມຮັກ ແລະ ຄວາມເມດຕາ, ຄວາມທຸກ, ທຸກສິ່ງທຸກຢ່າງ ມັນເປັນຂອງທີ່ບໍ່ທ່ຽງ, ບໍ່ຢັ້ງບໍ່ຢືນ, ບໍ່ຈີລັງຢັ້ງຢືນ. ແຕ່ໃນເມື່ອເຮົາເຂົ້າໃຈຄວາມຈິງຂໍ້ນີ້ແລ້ວ, ເຮົາກໍບໍ່ຍຶດຕິດ, ບໍ່ຍຶດຕິດ, ບໍ່ເອົາໃຈໄປຜູກມັດກັບມັນ ແລະ ເຮົາສາມາດປ່ອຍວາງໄດ້ນະ. ໃນເມື່ອເຮົາເຂົ້າໃຈແລ້ວ ເຮົາກໍສາມາດປ່ອຍວາງໄດ້ ແມ່ນບໍ່? ໃນເມື່ອເຮົາປ່ອຍວາງໄດ້ແລ້ວເປັນຈັ່ງໃດ? ກາຍໃຈມັນເປັນຈັ່ງໃດ? ເບົາ. ທັງກາຍທັງໃຈຂອງເຮົານີ້ມັນກໍເບົາ, ມັນກໍມີຄວາມສຸກ, ໃຊ້ຊີວິດໃຫ້ມີຄວາມສຸກ. ເພາະສະນັ້ນແລ້ວ ອອກຕົນຍາດໂຍມທັງຫຼາຍ, ທຸກສິ່ງທຸກຢ່າງນີ້ນະ ມັນເປັນສັດຈະທຳ. ພະພຸດທະເຈົ້າເພິ່ນຍັງບອກວ່າ ມີລາບເສື່ອມລາບ, ມີຍົດເສື່ອມຍົດ, ສັນເສີນນິນທາ ເປັນທຳມະດາ. ເພາະສະນັ້ນແລ້ວ ເຊົ້ານີ້ກໍພະອາຈານຂໍອະນຸໂມທະນາບຸນກັບໂຍມພໍ່ໂຍມແມ່ໂຍມພີ່ເນາະ ໃນເຊົ້າຂອງວັນທີ 20 ເດືອນ 6 ປີ 2026 ເນາະ. ກໍຂໍຈະເລີນພອນ, ຂໍໃຫ້ມີຄວາມສຸກ, ຂໍໃຫ້ມີຄວາມຈະເລີນ, ສຸກກາຍສະບາຍໃຈ, ໃຫ້ຈະເລີນໃນສິນ, ຈະເລີນໃນທຳ, ຈະເລີນໃນໜ້າທີ່ຕຳແໜ່ງການງານທຸກຄົນທຸກທ່ານດ້ວຍເທີ້ນ. ຂໍຈະເລີນພອນ.